ທີ່ນັ້ນດຳເນີນໄປຕໍ່ເນື່ອງ ຈົນໄດ້ຮັບຄວາມສຳເລັດໃນເປົ້າໝາຍຂອງຕົນ. ອັນນີ້ຄືເອີ້ນວ່າສະຕິ. ເຮົາມີສະຕິຄວບຄຸມທຸກລົມຫາຍໃຈ ຍິ່ງເປັນການດີ. ສ່ວນຫຼາຍຄົນເຮົານີ້ມີຄວາມຜິດພາດ ເນື່ອງຈາກເຮົາຂາດສະຕິ, ເອີ້ນວ່າມີຄວາມປະໝາດໃນຊີວິດຂອງເຮົາ. ຖ້າເຮົາບໍ່ມີຄວາມປະໝາດແລ້ວ ທຸກຢ່າງມັນກໍຈະໄດ້ໄປແບບຖືກຕ້ອງ, ໄປແບບທີ່ເຮົາ ຕາມສະເຕັບຂອງເຮົາທີ່ເຮົາໄດ້ກຳນົດເອົາໄວ້. ເພາະສະນັ້ນ ທ່ານທັງຫຼາຍກໍຕ້ອງເອົາໃຈໃສ່ໃຫ້ມີສະຕິ ລະວັງຕົວຢູ່ສະໝ່ຳສະເໝີ. ເມື່ອເຮັດຫຍັງກໍຕາມ, ກ່ອນຈະເວົ້າ, ກ່ອນຈະເຮັດ ຫຼືແມ່ນແຕ່ການຄິດ, ການຄິດນີ້ກໍຕ້ອງປະກອບດ້ວຍສະຕິ, ເຮົາຈຶ່ງຄິດໃນທາງທີ່ເປັນປະໂຫຍດ. ເພາະວ່າເຮົາມີສະຕິກຳກັບຢູ່ຕະຫຼອດເວລາ, ກ່ອນຈະເວົ້າ, ກ່ອນຈະເຮັດອັນໃດກໍແລ້ວແຕ່. ອັນນີ້ເປັນຫຼັກທຳອັນໜຶ່ງທີ່ອົງສົມເດັດພະສຳມາສຳພຸດທະເຈົ້າເພິ່ນໄດ້ແນະນຳຄຳສອນໃຫ້ແກ່ຜູ້ທີ່ປະພຶດປະຕິບັດ ສາມາດນຳເອົາໄປປະຍຸກໃຊ້ໃນຊີວິດ. ຜົນຄັດທ້າຍ ແມ່ນຈະພາຍໄວປານໃດກໍແລ້ວແຕ່, ແມ່ນຈະຫຼາຍຄົນພາຍກໍແລ້ວແຕ່, ມັນອາດຈະໄປບໍ່ຖືກທາງ. ເພາະສະນັ້ນ ຖ້ານາຍທ້າຍຄັດທ້າຍແລ້ວ, ມັນກໍອາດຈະໄປຖືກເປົ້າໝາຍທີ່ກຳນົດເອົາໄວ້. ເພາະສະນັ້ນ ເມື່ອປະກອບກິດ ໜ້າທີ່ການຮຽນການສຶກສາ, ການປູກຝັງລ້ຽງສັດຕ່າງໆ ຫຼືວ່າເປັນພະນັກງານໃນບໍລິສັດ, ເປັນພະນັກງານໃນໂຮງຈັກໂຮງງານ, ເຮົາກະສາມາດນຳເອົາຫຼັກທຳຄຳສອນຂອງອົງສົມເດັດສຳມາສຳພຸດທະເຈົ້າ ທີ່ໄປປະຍຸກໃຊ້ໃຫ້ເກີດໃຫ້ມີຂຶ້ນ ໃຫ້ແກ່ຊີວິດຂອງເຮົາ. ຊີວິດຂອງເຮົາກໍຈະ ດັ່ງນັ້ນ ເຮົາຈຶ່ງຈະໄດ້ສຶກສາຄົ້ນຄວ້າຮ່ຳຮຽນເອົາຫຼັກທຳຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າ ນຳໄປປະຍຸກໃຊ້ໃນຊີວິດ. ທຳມະຂອງພະພຸດທະເຈົ້າກໍມີຫຼາຍຂໍ້ຫຼາຍປະການ, ເຮົາກໍໄປສາມາດອ່ານສຶກສາຮ່ຳຮຽນ ແລະກະນຳໄປໃຊ້ ປັບໃຊ້ໃຫ້ເຂົ້າກັບຊີວິດຂອງເຮົາ ວ່າເຮົາປະກອບຫຍັງຢູ່ ໃຫ້ມີສະຕິຢູ່ສະເໝີ. ໃນຂະນະນີ້ເຮົາກຳລັງເຮັດຫຍັງ? ເຮົາກຳລັງປະກອບກິດອັນໃດ? ເຮົາກໍຕ້ອງເອົາຫຼັກທຳຂອງພະພຸດທະເຈົ້ານີ້ໄປໃຊ້ ຫຼືວ່າເອົາໄປຂະຫຍາຍບອກລູກບອກຫຼານຕໍ່ໄປ ກໍຈະເປັນປະໂຫຍດແກ່ຕົວຂອງເຮົາເອງ ແລະກໍປະໂຫຍດແກ່ຄອບຄົວຂອງເຮົາ.